ໂອ້ ໂທ້ ໂທ້ ຖ່າຍ ບາດນີ້ພໍ່ຊ່າງເຮັດວຽກເປັນຢູ່ບໍ່ເນາະ ບາດນີ້. ອໍ ໂທ້ ໃສພໍ່ນ້ອງນ້ອຍຢູ່ບໍ່? ເຈົ້າເປັນໝູ່ນ້ອງນ້ອຍບໍ່? ແມ່ນ. ຊື່ຫຍັງອັນ? ຊື່ອິ້ວ. ຊື່ອິ້ວ ເນາະ ຄົນກໍຜູ້ຈົບຜູ້ງາມຢູ່ຊະເນາະ. ເພິ່ນຢາກຕິດຕໍ່ນ້ອງນ້ອຍໃຫ້ລູກຊາຍວ່າຊັ້ນເນາະ. ເພິ່ນກໍແຊັດມາຫາເຮົາຢູ່. ແຊັດບໍ່? ແຊັດແລ້ວເຮົາກໍບໍ່ໄດ້ແຊັດແຕ່ດົນເຕີບ ແລ້ວກໍແມ່ເພິ່ນແຊັດມາບອກ ແລ້ວກໍເຮົາກໍບໍ່ໄດ້ແຊັດ ແລ້ວກໍພໍດີພໍ່ແຊັດມາ ເພິ່ນໃຫ້ລົມເບິ່ງ. ອາຕາກໍເລີຍວ່າ ໂອ້ ເນາະ ເລື່ອງຄວາມຮັກຄວາມມັກນີ້ ມັນຕ້ອງລົມກັນເດ້. ໂດຍ. ຄົນສອງຄົນລົມກັນເອງເນາະ. ຖາມນ້ອງນ້ອຍເພິ່ນແບບຈິງຈັງເທື່ອໜຶ່ງກ່ອນ. ໂດຍ. ຄືສົມມຸດຫັ້ນນະ ຄືສົມມຸດວ່າເພິ່ນມາແບບຄືເພິ່ນເວົ້າອີ່ຫຼີນີ້ ເພິ່ນຢາກມາເຫັນເຈົ້າເດ້ແມ່ນບໍ່? ເພິ່ນເວົ້າເນາະ ເພິ່ນຢາກມາຫຼິ້ນ ໂດຍ ມາຢ້ຽມເດ້. ຖ້າມາແລ້ວນີ້ ຈຳວ່າແບບຖືກຊະຕາແດ່ ເພິ່ນລົມຈິງຈັງນີ້ ກໍຊິກ້າຄົບເອົາກັບເພິ່ນຢູ່ບໍ່ເນາະ ຄົນໄທເດ້? ເຮົາກໍຍັງບໍ່ຮູ້ ເຮົາຍັງບໍ່ເຫັນຕົວຈິງນະ ເຮົາກໍເວົ້າໃຫ້ບໍ່ໄດ້. ມີ ສ່ວນຫຼາຍມີແຕ່ແມ່ເພິ່ນບໍ່ແຊັດມາ? ແມ່ ແລ້ວກໍເພິ່ນຕອນນັ້ນກໍແຊັດມາຢູ່ ແຕ່ເຮົາ ເຮົາບໍ່ໄດ້ສູ້ແຊັດນຳເພິ່ນນະ ແຕ່ວ່າມັນບໍ່ເຫັນເລີຍນີ້ ເຮົາກໍເວົ້າໃຫ້ບໍ່ໄດ້ນີ້ກະ ໜ້ອຍເວົ້າໄປຫຼາຍແບບ ເພິ່ນເຫັນຕົວຈິງເອງກ່ອນ. ແມ່ນ. ເຮົາກໍຍັງບໍ່ຮູ້ນິໄສໃຈຄໍ. ເອົາ ພີ່ນ້ອງເນາະ ໂຊເລກັນແລ້ວບາດນີ້. ພີ່ນ້ອງເນາະ ແນມກ້ອງໜ້ອຍ. ອັນນີ້ຄືຕອນບໍ່ທັນລະເດີພີ່ນ້ອງເດີ ຕອນບໍ່ທັນລະ ຕອນບໍ່ທັນທາສະຕິກ. ໂດຍ ສະບາຍດີພີ່ນ້ອງເນາະ. ໃໝ່ເນາະ ດຽວ ຕາໄປສັກ ແລ້ວກໍຜົມປອມ. ມັນຄືພັນກັນເຂົ້າຈັ່ງຊີ້ ເນາະ ມັນພູກັບຫຼັງໄປມາຈັ່ງຊີ້ ມັນກໍຍອມ. ແມ່ນ. ເອົາ ພີ່ນ້ອງເນາະ ເພາະວ່າ FC ເພິ່ນຢາກເຫັນນ້ອງນ້ອຍລະຜົມວ່າຊັ້ນ ຕັ້ງແຕ່ຖ່າຍຄລິບມານີ້ ບໍ່ເຫັນຄລິບໃດທີ່ວ່ານ້ອງນ້ອຍລະຜົມ ພີ່ນ້ອງເນາະ. ເພິ່ນກໍເລີຍ ວ່າເຈີມາທວງຂ້ອຍໄປ ຂ້ອຍໄປສາຍສິນມາ ມາແຕ່ວັດເນາະ ພີ່ນ້ອງ ກໍເລີຍໂດດມາຫານ້ອງນ້ອຍເລີຍ. ແມ່ນ ມື້ນີ້ໄປວັດພີ່ນ້ອງ ໄປວັດທາດໂພນ ໄປໂຄ້ງ ປູ້ໆໆ ມາພີ້ ໃກ້ແລ້ວ. ເພາະວ່າມື້ວານນີ້ພີ່ນ້ອງເນາະ ກັບລົງເມືອເລີຍ ກະຈົກລົດນັ້ນ ກ້ອນຫີນໂພ້ງໃສ່ແຕກອີກແລ້ວພີ່ນ້ອງເນາະ. ຮະ? ແຕກອີກແລ້ວ ແຕກອີກແລ້ວ. ແຕກບໍ່ໃຫຍ່ບາດນີ້ ຊ່ຳປາຍກ້ອຍ ແຕ່ວ່າມັນເປັນ ເລີກວານເຊີງເຮືອນພໍ່ຊ່າງຫັ້ນ. ກໍເລີຍ ຕົກໃຈດອກຢູ່ນະ ທາງບໍ່ໄດ້ແລ້ວນີ້ເນາະ. ຈັກຊິມື້ໃດກະ ເອົາ ພີ່ນ້ອງເນາະ ຈັ່ງໃດກໍຖ້າເບິ່ງຖ້າຊົມຕອນຊຸເພິ່ນແລ້ວ ພີ່ນ້ອງເນາະ. ວ່າຊິເຮັດແນວໃດ ເກັບປ່ອຍຜົມທຳມະດາ ກໍເພິ່ນໃຫ້ລະເນາະ ກໍທໍລະແຫຼະ ແລ້ວກໍກັບແກ້ອອກເສື້ອອັນແດງໆ ດ່າງໆ ເຮັດສອງສາມມື້ແຫຼະ. ມາ ໄມ້ມາ ເຮັດມັນຮຽບຮ້ອຍເດີ. ເອົາຍ່າງມາແຕ່ປະຕູແບບຄືໃນໜັງນະ FC ແບບ ວ້າວ ເລີຍນະ. ເອົາ ເຮັດ ເອົາ ແປງ ແປງ. ເອົາ ພີ່ນ້ອງເນາະ ເພິ່ນຍັງແຕ່ງໂຕຢູ່ ພີ່ນ້ອງເອີຍ. ໂອ້ຍ ຝົນກໍຕົກເບິດມື້ເບິດເວັນອີ່ຫຼີນະ ຝົນກໍໄດ້. ເອົາ ພີ່ນ້ອງເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ມີທາງພໍ່ຊ່າງ ແລ້ວກໍເລັ່ງມືເກັບໃຫ້ມັນແລ້ວແຈນີ້ນະ ມື້ອື່ນແລ້ວລາວກໍຄືຊິໄປແຈທາງນັ້ນ. ຄືເຮົາລືມບອກ ອັນຕອນສາບລົງມາແອວມັນແລ້ວ ລືມບອກໃຫ້ຂີດແອວເນາະ ມັນແຂງແລ້ວບັດ. ຂີດແນວໃດ? ເອົາຂີດອັນໃຫ້ ເອົາປາຍບ່ວງຂີດນະ ໃຫ້ມັນເປັນຮູບແອວນະ ບັດທາສີຢ້ານວ່າມັນຈະງ່າຍ ຫຼືວ່າເຮົາເອົາສະກອດຕິດກໍໄດ້ບໍ່? ເນາະ ຈັກໜ້ອຍບັດຂີດບັດຕົວຕ່ຳຕົວສູງເລີຍຕິ. ຈັບລະດັບເລີຍ ຍາກລະດັບນີ້ແຫຼະ. ລະດັບເລີຍ ບ້ຽວ ບ້ຽວໜ້າບ້ຽວຫຼັງບໍ່ແຮງເນາະ. ເຮີ້ຍ ຕົ້ນຫຍັງວະນີ້? ໂອ້ ເນາະ ດອກໄມ້ ດຽວຕົ້ນຈະ ມື້ອື່ນແລ້ວນະ ຕົວນີ້ເນາະ. ມື້ອື່ນແລ້ວຢູ່ ມື້ອື່ນ ແຕ່ວ່າຂ້າງນັ້ນຍັງຕິເນາະ ກໍຍັງ ສະແດງໄວ້ອີກສອງມື້ ມື້ອື່ນກັບມື້ຮື. ດ້ານໃນເຮົາແລ້ວເບິດແລ້ວເນາະ. ບາດເລື່ອງປະຕູເດ້ຊະ ເບົາລີເພິ່ນຊື້ມາເລີຍບໍ່? ໂອ້ ຊິອົດແລ້ວ ຊິອົດແລ້ວ. ເພາະວ່າຖ້າແລ້ວແລ້ວກໍໃສ່ປະຕູລະ ມັນຈັ່ງຕໍ່ເນື່ອງ. ແຕ່ວ່າຄືເງິນຍັງຫັ້ນນະ ເງິນເບິດກະຢ່າ ພີ່ນ້ອງເນາະ. ເພິ່ນເບິ່ງ ເພິ່ນຊິວ່າແນວໃດ? ຮະ? ຫົວໜ້າວິຊາການເພິ່ນພຸ້ນລະ ເພິ່ນຜູ້ຮັບວຽກຫັ້ນລະ ເພິ່ນເຮັດຕົວໃດກ່ອນ ໄປຕາມເພິ່ນ. ສະຫຼຸບໃຜເປັນຫົວໜ້າດຽວນີ້? ບໍ່ແລ້ວ ເບົາລີຜູ້ຈ້າງແລ້ວ ວ່າຊິໃສ່ນ້ຳຊູກ່ອນບໍ່? ບໍ່ ວ່າໃສ່ສີກ່ອນນະ. ເອີ ເພິ່ນເຮັດຫຍັງເຮົາກໍເຮັດ. ແຕ່ວ່າໃສ່ສີກ່ອນກໍໃສ່ ໃສ່ບານກ່ອນກໍໃສ່ຕິ. ໂອ້ຍ ຊາບ່າວຕ້ານີ້ໃສ່ບານກ່ອນແຫຼະ ບໍ່ຈັ່ງບໍ່ຍາກ ພໍ່ນ້ອງນ້ອຍມານອນເຝົ້າ. ເອົາໃສ່ບານປະຕູເຮົາລັອກໄວ້ເດ້ ເຄື່ອງຂອງເນາະ ເຮົາລັອກໄວ້ແລ້ວກໍແລ້ວແຫຼະ. ບາງຄົນກໍວ່າຢ້ານເປື້ອນເດ້ ຈະມາຕັດສີ. ເອີ ຢ້ານຖືກບານ ເກັບຍາກ. ເອົາ ທາສີຊັ້ນ ບານມັນລາຍ. ທາສີເທົ່ານັ້ນແຫຼະຊະ. ແລ້ວແຕ່ເພິ່ນແຫຼະ ເພິ່ນສັ່ງແບບໃດ ແລ້ວແຕ່ຄຳສັ່ງເນາະ. ແມ່ນ ຕິດບານຕິດ. ຄືຕິດບານນີ້ຂໍ້ດີນະ ຄືບໍ່ໄດ້ນອນເຝົ້າເຄື່ອງ ຄືບ່າວຕ້າເວົ້າຫັ້ນແຫຼະ. ເອົາ ເຮົາລັອກໄວ້ແລ້ວກະ ມັນກະ ວ້າ ໝູ່ກໍຊິມາຫາງັດເອົາຊ່ຳປູນຊ່ຳສັງຊື່ກໍໄດ້ເນາະ. ກະດອກກະເດຍໂພດເດ້ເຮີ້ຍ. ເຈົ້າຂຶ້ນມາແຕ່ລະມື້ເຊົ້າບໍ່? 7 ໂມງ. ເອີ ເພາະວ່າຂຶ້ນມາມື້ໃດກໍເຫັນເພິ່ນ ວຽກເພິ່ນນະແລ່ນໄປເລື້ອຍໆເນາະ. ຄືວານນີ້ເຫັນແຕ່ຂ່າວນີ້ວານ ແລ້ວກໍເມືອ. ເອົ້າ ໂອ້ຍເນາະ ນີ້ແຫຼະມືຈັ່ງປູນກັດເບິດແລ້ວເນາະ. ເອີ ຈັບໃສ່ຫຍຸມໃສ່ຢູ່ນະ ຊ່ຳຄືແບບເຮົາແບບ ຄືເວົ້າແຫຼະ ມັນບໍ່ຄືກັນພີ່ນ້ອງເນາະ. ມັນກໍຂຶ້ນຢູ່ກັບລາຄາຊ່າງ ແລ້ວກໍຂຶ້ນຢູ່ກັບງົບຫັ້ນນະ. ເຮົາເຫັນໄດ໋ ພໍ່ຊ່າງ ອັນແຕ່ງຂອບມັນນີ້ ເພິ່ນຊິມີອັນວ່າເປັນຂອບ ສົບໃສ່ແລ້ວປູນມັນຈັ່ງຈັບຫັ້ນນະ. ໂອ້. ເອີ. ມັນຕ້ອງມີຂອບຢາງໃສ່ສະບາຍ. ເອີ ນັ້ນແຫຼະ ເຮົາເຫັນເພິ່ນນີ້ສົບໃສ່ກັບເສົາເລີຍ ນີ້ກັບເສົາແລ້ວກໍຂຶ້ນ ເອີ ຈັບ ໂອ້ຍ ບໍ່ມີຊິໂຍດໄປຊີ້ຫາ. ແມ່ນ. ເອີ ແຕ່ວ່າງົບນີ້ແຫຼະ ເອີ. ໄປໄດ້ ເຫັນຢາງດອກ. ຄັກເລີຍຕົວນັ້ນຫາ ບໍ່ມີຕົກເປະຕົກປະໄປຊີ້ດອກ. ຜູ້ຊ່າງກໍຄິດຢູ່ເນາະ ເພື່ອນຜູ້ຊ່າງ. ເອີ. ໄປຊື່ໆດອກ. ຄິດໄວ້ຢູ່ຕິ. ແຕ່ມັນຊິແນ່ນອນ. ໂຢ. ຂາຍກໍນອນເກືອກດິນຫັ້ນລະ. ຄິດບໍ່ມາຫາບໍ່ໄດ້ກໍຂາຍງົວເທິກຕູ້ເທົ່ານັ້ນແຫຼະ ໃຊ່ເນາະ. ຄືປະຕູນີ້ກໍຂອບມັນກໍສ່ວນຫຼາຍກໍສີຂາວ ພີ່ນ້ອງເອີຍ ມັກໃສ່ສີຂາວ ແລະປ່ອງຊ່ອງລົມຫັ້ນ. ແນວມັນບໍ່ແຫ້ງຫັ້ນນະ ເຮົາໂປະໃສ່ມັນກໍຢາກໂຍດ ຈຳປູນບໍ່ໝັ້ງອີກພຸ້ນ. ຈັກໜ້ອຍແມ່ນບໍ່? ພໍດີແລ້ວກັບເວລາເຮົາ ວານນີ້ຄືຊິ ຄ່ຳບໍ່ວານ? ໄຫວ ມື້ນີ້ຄືຊິບໍ່ຄ່ຳກວ່າວານ ຄືຊິດີກັນ. ໂອ້ ນີ້ກະຊິເຂົ້າ 5 ໂມງໄດ໋ 2 ນາທີນະ. ຈະປັ່ນຕົວນີ້ແຫຼະ. ຕຽມມັນມື້ເຊົ້າ ມັນເງິນມາຫຼາຍ. ເຜື່ອເຈົ້າປັ່ນຕົວນີ້ກໍມີແລ້ວ ໂມງ 5 ໂມງເຄິ່ງ. ຄິດວ່າເຈົ້າບໍ່ໄດ້ມາໄດ໋ມື້ນີ້ນະ. ບໍ່ ໄປທາດໂພນ ໄປທາດໂພນ ແລ້ວກໍມາ ແລ້ວກໍລ່ວງມາທາງບໍ່ຫີນກາວເລີຍ. ກີ້ກໍວ່າບໍ່ຊົງຊິໄດ້ມາແຫຼະ ເພາະວ່າໄກເຕີບນະ ພີ່ນ້ອງເນາະ. ໄປແລ້ວພໍດີວ່າຄົນຄິວບໍ່ຫຼາຍນະ ໄປສູດລົດນ້ຳ ພີ່ນ້ອງເອີຍ ໄປສູດນ້ຳລົດ ໄປສູດລົດນ້ຳ. ເພາະວ່າ ກໍຂໍອະນຸຍາດນຳນະ ຕອນແມ່ນັ້ນເພິ່ນມາ ແມ່ຄົນໄທເພິ່ນມານະ ເພິ່ນຖືກະດູກມານຳ ບ່າວຕ້າບັດບໍ່ຮູ້ນະວ່າເພິ່ນຖືກະດູກມານຳ ເພາະວ່າມັນກະອີງຕາມຜູ້ຖືຜູ້ບໍ່ຖືເນາະ ເອົາກະດູກຂຶ້ນລົດຂຶ້ນລາງແມ່ນບໍ່? ກະດູກພໍ່ກະດູກແມ່ນະ ຖືມາເພິ່ນຖິ້ມ ແລ້ວເພິ່ນກໍ ໄປ ຖືມາ ເພິ່ນເອົາມານັບຖືບໍ່ ຫຼືວ່າຖືມາແບບ ເພິ່ນໄປຖິ້ມຢູ່ນ້ຳຂອງຢູ່ສະຫວັນນະ ໄປເລີຍ. ໂອ້ ໂອ້ ເອົາລົງນ້ຳລົງໃນເນາະ ບໍ່ໄດ້ອັນນັ້ນເນາະ ປະເພນີບໍ່ຄືກັນ. ເອົ້າ ບ່າວຕ້າກໍບໍ່ຮູ້ນະ ເພາະວ່າຈົນເພິ່ນວ່າຊິໄປອັນທວນກະດູກນ້ຳ ອັນຫຍັງ ເອົາກະດູກລອງນ້ຳລອງຫຍັງຊີ້ນະ ເອົ້າ ກໍຄິດຢູ່ໃນໃຈ ໂອ້ ເພິ່ນຖືກະດູກອີກເນາະ ຊີ້ນະ ແຕ່ກໍບໍ່ໄດ້ວ່າຫຍັງດອກ. ປະເພນີບ້ານເຮົາ ຄັນບໍ່ໄວ້ຢູ່ໃນວັດ ແລ້ວກໍໄວ້ຢູ່ທີ່ປ່າຊ້າ ຫຼືໄວ້ຢູ່ໄຮ່ຢູ່ນາ. ຄືເວົ້າງ່າຍໆ ແບບບາງຄົນກະນັບຖືນະວ່າ ກະດູກພໍ່ກະດູກແມ່ຊີ້ນະ ພີ່ນ້ອງເນາະ ມັນແລ້ວແຕ່ຜູ້ຊິຖື ແຕ່ວ່າຕາມຫຼັກການມັນອີ່ຫຼີນີ້ກະ ແຕ່ວ່າຕອນຍັງເປັນຄົນນະໄຄແດ່ ຄືກັນກັບແຂ້ວນະ ບາງຄົນແບບໄປເກັບດູກ ຕອນໄປເກັບດູກເກັບຫຍັງ ເອົາແຂ້ວເພິ່ນມານະ ແທ້ຈິງບ່າວຕ້າວ່າມັນບໍ່ຄວນນະ ຖ້າໂຕມັນຫຼອນມັນຫຍັງ ແຕ່ເພິ່ນຍັງເປັນຄົນ ແລ້ວເພິ່ນເອົາໃຫ້ນະ ຄືຢູ່ ໂອເຄຢູ່ໂຕນີ້ ສ່ວນຫຼາຍກໍບໍ່ຢາກຄ່ອຍໄດ້ດອກ ຫຼອນເພິ່ນບໍ່ຢາກຊຸໃຫ້ ເຮົາປົກປັກຮັກສາບໍ່ໄດ້. ໄດ້ແຕ່ແຂ້ວແມງຫັ້ນແຫຼະ ບ່າວຕ້າໄດ້ໃດ ໂອ້ ແຂ້ວແມງ ໄດ້ບໍ່? ຮະ? ເຈົ້າໄດ້ບໍ່ແຂ້ວແມງເຈົ້າ? ສະບາຍດີ ໂດຍ ເພາະວ່າພໍ່ຊ່າງນີ້ແຕ່ຖືພານີ້ ເຖົ້າແມ່ນີ້ ລາວຈົນກໍຂໍໂທດນຳແມ່ຂ້ອຍຄູ່ມື້ຍັງຢູ່ ດຽວນີ້ລາວບໍ່ຄ່ອຍເຈັບແຂ້ວ ເພາະວ່າລາວຖືພາພໍ່ຊ່າງນີ້ ເຈັບແຂ້ວແມງນີ້ ເຈັບແທ້ເຈັບວ່າ ມັນບໍ່ເຊື່ອແລ້ວ ດຽວນີ້ລາວຍັງມີຢູ່ ຊີວິດຢູ່ ລາວກໍປົກກະຕິຫັ້ນແຮງ ແຕ່ວ່າເຈັບແຂ້ວນີ້ຈົນໄປຫາແມງກະສາບປ່າ. ເອົ້າ ມັນດີ ເພາະວ່າມັນແກ້ກັນບໍ່? ກໍໄດ້ຍິນຫຼາຍຄົນເວົ້າແບບອັນຫຍັງ ກົກຊົມພໍມາເຜົາໄຟ ສີໄມ້ຊົມພໍນະທາໃສ່ແຂ້ວ ຫຼືວ່າສີໄມ້ຂາມຫັ້ນນະ ຜັກອີເລີດ ໝົກໃສ່ໄຟ ເອົາຜີມາໝົກແປະໃສ່ ມັນຫຼາຍສາເຫດ ຜູ້ເຊົາເພິ່ນເຊົາ ເຖົ້າແມ່ນີ້ລາວບໍ່ເຊົາ ບາດນີ້ລາວໄປຫາແມງກະສາບຕາມປ່ານັ້ນ ຫາແກະກາບໄມ້ກາບຕອກແລ້ວບໍ່ເຫັນ ອັນແມງກະສາບນີ້ ມີແຕ່ແມງງອດພາດໃສ່ມືບາດນີ້ ໂອ້ ຢ່າມາໄຫ້ມາຮ້ອງ ບໍ່ຈັກເຈັບແຂ້ວແດ່ ບໍ່ຈັກເຈັບແມງງອດແຕະຕອດມືແດ່ ບໍ່ແຮງເນາະ ລາວວ່າ ລາວວ່າ ໂອ້ ລາວວ່າ ຄຶດໃຈ ເອົ້າ ຈັກໜ້ອຍມຶງເຈັບແຂ້ວ ລາວວ່າ ໄດ້ ຂ້ອຍອອກມາ ຂ້ອຍສາທຸດອກ ບຸນຄຸນ ຂ້ອຍກໍບໍ່ໄດ້ເຄີຍວ່າຊິເຈັບແຂ້ວເຈັບຄາເຮັດນອນ ປະເພດເຮົາກິນຊີ້ນກິນຫຍັງ ເຮົາຂໍໂທດນຳ ມັນຄາແຂ້ວເຮົາ ຄາຫຍັງ ແລ້ວເຮົາໝັ່ນອະນາໄມເລີຍ ມີແຕ່ເຮົາມ້ວນປາກໃສ່ນ້ຳຮ້ອນນ້ຳອຸ່ນແລ້ວໄປ ພໍສູ້ໄດ້ ລະບົບແສງຕານີ້ກໍໄດ້ ແຕ່ເສຍນີ້ ແຕ່ເສຍຫົວນີ້ຈະງອກ ແຕ່ຍັງນ້ອຍໄດ໋ ຂ້ອຍຍັງບ່າວນີ້ ຍັງງອກແລ້ວໄດ໋ຂ້ອຍນະ ຄືລູກຂ້ອຍຄູ່ມື້ນີ້ກໍເລີ່ມແລ້ວ ຫາກໍ 16 17 ນີ້ເລີ່ມງອກແລ້ວໄດ໋. ມັນຄົນຄາວຕະກີ້ກັບດຽວນີ້ເນາະ ນີ້ແຫຼະເພິ່ນຈັ່ງເວົ້າວ່າ ແຕ່ເລື່ອງນັບຖືມັນກໍບໍ່ຄືກັນນະ ແຕ່ຜູ້ນັບຖືນະ ແຕ່ວ່າຜູ້ຖືແລ້ວກໍຖື ຄືບ່າວຕ້າກໍເຄີຍໄດ້ຢູ່ ອັນວ່າກະດູກແຂ້ວ ກະດູກອັນຫຍັງທີ່ເພິ່ນເອົາໃຫ້ນະ ແຕ່ວ່າເພິ່ນຍັງມີຊີວິດ ຖືໄວ້ກໍດີ ແບບວ່າ ບໍ່ໄດ້ລືມບຸນຄຸນພໍ່ແມ່ແລະເຮົາ ເພິ່ນເຈັບອັນນະ ເພິ່ນເຈັບແຂ້ວ ເພິ່ນກໍເຈັບແຂ້ວເຈັບຫຍັງ ແຕ່ແຂ້ວເພິ່ນລ່ອນນະ ເພິ່ນເອົາໃຫ້ລູກໃຫ້ຫຼານຫຼາຍຄົນຢູ່ ແຕ່ວ່າລູກຫຼານບໍ່ເອົານະ ເອົາເຮີ້ຍ ແລ້ວລະບໍ່? ອໍ ເບິ່ງພໍ່ຊ່າງເບິ່ງ ຍ່າງມາໜ້ອຍ ຍ່າງມາ ຄົນລະຄົນເດ້ເວີຍ ຍ່າງມາອ້າງພໍ່ຊ່າງແດ່ ໂອ້ ໂທ້ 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 ຖ່າຍ ບາດນີ້ພໍ່ຊ່າງເຮັດວຽກເປັນຢູ່ບໍ່ເນາະບາດນີ້ ຄືມາເຮັດຂ້າງດຽວ ຄືບໍ່ເຮັດສອງຂ້າງ ໂຢ້ຍ ໄປຕຳຍຳເສົານີ້ເວີຍ ຍຳເສົາ ໜ້າຂາວໂລດບາດນີ້ ຈະໄປຖູແທນນັ້ນຫັ້ນເນາະ ພໍສຳພອນວ່າ ເພິ່ນຈັ່ງໂທມາຢາກໄດ້ເປັນລູກໃພ້ໄດ໋ ພີ່ນ້ອງເອີຍເນາະ ເອົາອີ່ຫຼີໄດ໋ ຄ່າດອງບໍ່ອັ້ນໄດ໋ເນາະ ອໍ ໂຕ ໃສພໍ່ນ້ອງນ້ອຍຢູ່ບໍ່? ເຈົ້າເປັນໝູ່ນ້ອງນ້ອຍບໍ່? ແມ່ນ ຊື່ຫຍັງອະ? ຊື່ອິ້ວ ຊື່ອິ້ວ ເນາະ ຄົນກໍຜູ້ຈົບຜູ້ງາມຢູ່ຊະເນາະ ງາມ ສຳພໍເຂົາເຈົ້າຈັ່ງວ່າ ບ້ານນີ້ມີຜູ້ສາວງາມ ເຂົາເຈົ້າວ່າ ຊື່ອິ້ວເນາະເຈົ້າເນາະ ໄປໆ ສະເຂົ້າໄປໃນພຸ້ນ ແມງວັນຈົນຕອມເນາະ ລະປະຕູໃຫຍ່ໜຶ່ງເນາະ ເດືອກອີກແລ້ວແມງວັນ ໂອ້ຍ ພີ່ນ້ອງເນາະ ນ້ອຍເອີຍ ເມື່ອຄືນນີ້ມີອັນພໍ່ເພິ່ນໂທມາວ່າ ເພິ່ນຢາກໄດ້ເຈົ້າເປັນລູກໃພ້ໄດ໋ ຄ່າດອງນີ້ບໍ່ອັ້ນວ່າຊັ້ນ. ເນາະ ໂອ້ຍ ຂາຍໃຫ້ຫວຽດໂລດນະ. ຂອງເອື້ອຍໄດ້ແຕ່ເຄິ່ງໜຶ່ງເພິ່ນ. ເອົາ ໂອ້ ໄດ້ເປັນລ້ານ ເຂົາໄດ້ຂາຍກະ ເອົາອີ່ຫຼີ ອັນເພິ່ນຊື້ໄດ໋ ເຂົາຕິດນ້ຳໜັກເອົາ. ແມ່ອ້າຍກັບເອື້ອຍເພິ່ນເຄີຍປ່ຽນສິ້ນເດ້. ໜັງທີ່ວ່າຕົກຂາວ ເອົາ ເຮົາຕັດມື້ນະຜູ້ດຽວເຮົາ. ນະ ພີ່ນ້ອງເນາະ ຖືວ່າຕາມຄຳຂໍເດີ ພີ່ນ້ອງເດີເນາະ ເພິ່ນລະຜົມແລ້ວ ຕົກກົ້ນຂີ້ ຜົມ ເຮົາຕັດໄດ້ນັ້ນແຫຼະ. ມື້ນັ້ນຕອນນັ້ນແຮງຍາວ ງາມຄືວ່າພາດໄປຄໍເລີຍ. ກະບໍ່ໄດ້ ຖ້າວ່າຜົມຍາວຊິ ຖ້າວ່າຈະຕັດຜົມມັນກໍອີກແບບໜຶ່ງເດ້. ແບບຮູບຮ່າງເຮົາກໍຊິປ່ຽນຄືກັນ. ແມ່ນ ຖ້າເຮົາຕັດສັ້ນ ບາງທີເຈົ້າອາດຈະດູຫ່ຽວໆຂຶ້ນກໍມີ. ໂດຍ. ມັນບໍ່ຍາກບໍ່ ເວລາສະເວລາຫຍັງ ເພື່ອເປົ່າຊິແຫ້ງຫຍັງບໍ່? ໂອ້ ເປົ່າຫັ້ນນະແຫ້ງໄດ໋. ຜົມເຮົາ ເມຍອ້າຍຜົມບໍ່ຍາວປານໃດກໍເປົ່າຟູດໆນະ. ແມ່ນ ນັ້ນແຫ້ງຈະເປັນຊົ່ວໂມງເຖີ. ມື້ຄືນນີ້ນັ້ນ ແນວນີ້ເນາະ ມີພໍ່ເພິ່ນໂທມາວ່າ ບ່າວຕ້າເອີຍ ວ່າຊັ້ນ ມີອັນ FC ຫຼືວ່າຄົນຮູ້ຈັກເພິ່ນນີ້ແຫຼະ ເພິ່ນໂທມາຫາ ວ່າເພິ່ນຢາກຕິດຕໍ່ນ້ອງນ້ອຍໃຫ້ລູກຊາຍວ່າຊັ້ນເນາະ. ເພິ່ນກໍແຊັດມາຫາເຮົາ. ແຊັດບໍ່? ແຊັດແລ້ວເຮົາກໍບໍ່ໄດ້ແຊັດແຕ່ດົນເຕີບ ແລ້ວກໍແມ່ເພິ່ນແຊັດມາບອກ ແລ້ວກໍເຮົາກໍບໍ່ໄດ້ແຊັດ ແລ້ວກໍພໍດີພໍ່ແຊັດມາ ເພິ່ນໃຫ້ລົມເບິ່ງ. ບ່າວຕ້າກໍເລີຍວ່າ ໂອ້ເນາະ ເລື່ອງຄວາມຮັກຄວາມມັກນີ້ ມັນຕ້ອງລົມກັນເດ້. ໂດຍ. ຄົນສອງຄົນລົມກັນເອງເນາະ. ໂດຍ. ຊິໃຫ້ເຮົາເປັນສື່ເວົ້າຫຍອກໃຫ້ຄືໃນຄລິບ ແບບຄືເຄີຍເວົ້າຫຍອກຄົນກັນເອງນີ້ບໍ່ໄດ້ເດ້. ແມ່ນ. ເປັນຫຍັງທີ່ເວົ້າຫຍອກກັນຜູ້ນັ້ນຜູ້ນີ້ ຍ້ອນຄົນກັນເອງເດ້. ແມ່ນ. ແຕ່ວ່າແບບຊັ້ນ ຫົວສົມມຸດເພິ່ນຈິງຈັງຂຶ້ນມາອີ່ຫຼີເດ້ຊະ. ສົມມຸດວ່າຖືກຜູ້ນ້ອງນ້ອຍມັກເລີຍກໍໄຄແຫຼະ. ແມ່ນ. ສົມມຸດວ່າເພິ່ນມັກນ້ອງນ້ອຍ ຊິເປັນຊິຕາຍເຂົາ ບັດນ້ອງນ້ອຍບໍ່ມັກເດ້ຊະ. ບໍ່ໄດ້ເນາະ ຕ້ອງ ອາຍຸຫຼາຍກວ່າຫຼາຍ ນ້ອງນ້ອຍຊິກະ ແຕ່ເພິ່ນເວົ້າກັບອ້າຍແນວນີ້ເນາະ ພີ່ນ້ອງເນາະ ຖ້າວ່າເພິ່ນໄດ້ນ້ອງນ້ອຍເປັນລູກໃພ້ນະ ເພິ່ນຊິເປີດຮ້ານ ເພິ່ນຊິເປີດຣີສອດ ເພິ່ນຊິ ສ່ວນເຮືອນຊານລານແປ້ນນ້ອງນ້ອຍນຳນີ້ ເພິ່ນຊິປະມູນເລີຍນະ ເພິ່ນຊິປະມູນປຸກເຮັດຣີສອດເລີຍແຖວນີ້ ຣີສອດເລີຍ ແລ້ວກໍນານ້ອງນ້ອຍກໍຊິເຮັດເປັນຟາມວ່າຊັ້ນ. ໂດຍ. ແມ່ນບໍ່? ຍິນເພິ່ນເວົ້າຢູ່ເລີຍ. ເລື່ອງຂະດຸມຂະດອງນີ້ຈ່າຍບໍ່ອັ້ນວ່າຊັ້ນ. ແມ່ນແຫຼະ ແມ່ນແຫຼະ ໄດ້ແສນເພິ່ນກໍຈ່າຍ ໄດ້ແສນກໍຈ່າຍ. ລວຍແທ້. ໂອ້ຍ ລອງນະໜ້ອຍ ມັນຊິເປັນຫຍັງ ເຈົ້າກໍຊິເປັນຫຍັງ ຖືວ່າກໍໂຊກດີໄປແລ້ວ ໄດ້ຜົວລວຍ. ຜົວລວຍກໍເບິ່ງຄົນກັນໄດ້ເນາະ ຈັກຄົນ. ບໍ່ ເຮົາກໍຕ້ອງເບິ່ງຄົນກ່ອນ ບໍ່ແມ່ນເຮັດແລ້ວລວຍແລ້ວ ໂອ້ ເນາະ ບາງຄົນນິໄສບໍ່ໂອເຄ. ແມ່ນ. ເຮົານິໄສ. ແມ່ນແຫຼະ ແລກໆນີ້ ອາດຈະຢ້ານຫຍັງ ເອົາແລກໆ ແບບຄືສົມມຸດເພິ່ນຢ້ານຄວາມເຖົ້າ ຫຼືວ່າຢ້ານນິໄສບໍ່ດີ? ຢ້ານນິໄສບໍ່ດີ ຄວາມເຖົ້າ ຄວາມອັນນ່າ ບໍ່ຢ້ານ ຂໍໃຫ້ເພິ່ນມັກຮັກເຮົາ ຮັບໃນສິ່ງທີ່ເຮົາ ແບບຊຸມື້ນີ້ນະ ປັດຈຸບັນນີ້ນະ ເຮັດທຸກຍາກລຳບາກອີ່ຫຍັງປະມານນີ້ນະ ບັດຢ້ານມາເຫັນຕົວຈິງແລ້ວ ໂອ້ ມັນກໍເປັນຄືຄິດແທ້ເນາະຕິ. ແມ່ນ ແລກໆນີ້ກໍ ໂອ້ຍ ກໍດີຢູ່ ບັດດົນໄປແລ້ວກໍທຸບຕີຫຍັງ ເຮົາຢ້ານແບບນັ້ນນະ. ໂອ້ ເນາະ ຈາກທີ່ ໂອ້ ເພິ່ນກໍລົມໃຫ້ບ່າວຕ້າຟັງຫຼາຍຢູ່ໄດ໋. ໂດຍໆ. ໂອ້ ຖືວ່າສ່ຳນັ້ນນີ້ເຕີບໜຶ່ງເດ້ ຢາກປະມູນເຮັດຣີສອດເລີຍ ທີ່ດິນທີ່ນານ້ອງນ້ອຍນີ້. ໂດຍ. ຟາມເຮັດຫຍັງເລີຍ ໂທ້ ແມ່ນ ແຕ່ວ່າບໍ່ທຳມະດາ ຄືແບບມັກຮັກກັນເປັນຄູ່ເປັນຄອງກັນນີ້ ອ້າຍເອີ້ນອາຊໍເລີຍ ຊໍນ້ອຍເລີຍໄປ. ກະຢ້ານແຕ່ຂັບລົດກາຍປິ້ວກໍບໍ່ຮູ້ຈັກແຫຼະ. ໂອ້ຍ ເຮັດບໍ່ປາກເລີຍນະ ບໍ່ຮູ້ຈັກເລີຍໄດ໋. ບໍ່ທັນໄດ້ກະ ບິດລົດໃສ່ອີກ ຄວັນດຳຄວັນແດງອີກນະ. ແລ້ວແຫຼະ ເຈັດບໍ່ຮູ້ຈັກກັນເລີຍ. ແລ້ວແຫຼະຊະ ມື້ອື່ນບໍ່ຊື້ເຄ້ກມາດອກ ມື້ອື່ນຢ່າແຫຼະ. ອ້າວ ຄຳພີ່ຊາພີ່ ອໍ ເອົາຈົນແມ່ຮັກກັນຊາພີ່ຊາກະເບືອພີ່. ແບກຄຳ ແມ່ນວ່າຊິໃສ່ຄຳໄດ້ແບກຄຳ ແບກເອົາຄຳກໍໄດ້. ກະ ພີ່ນ້ອງເນາະ ຖ້າວ່າເພິ່ນຮັກມັກອີ່ຫຼີ ຖ້າເພິ່ນຈິງຈັງອີ່ຫຼີກະ ເບິ່ງໄປ ກໍບໍ່ຕ້ອງຈຳເປັນແບບວ່ານີ້ດອກ ກະລອງລົມກັນນັ້ນແຫຼະ ຊິເປັນຫຍັງ ນ້ອງນ້ອຍກັບຜູ້ສາວ ເພິ່ນກັບຜູ້ບ່າວນະ. ແມ່ນ. ແຕ່ວ່າຊິໃຫ້ຜ່ານທາງບ່າວຕ້າວ່າ ໂອ້ ເປັນສື່ໃຫ້ເດີ ຈັ່ງຊີ້ບໍ່ແລ້ວ ພີ່ນ້ອງເນາະ. ໂຕນີ້ນີ້ຊ່ຳຈິງຈັງທີ່ບ່າວຕ້າກໍບໍ່ຍອມ ບໍ່ຮັບປາກຫັ້ນນະ. ໂດຍ. ບໍ່ຮັບປາກຄືກັນ. ຖາມວ່າບ່າວໄທສາວລາວມີຫຼາຍບໍ່ ພີ່ນ້ອງ? ມີຫຼາຍເດ້. ໂດຍ. ຫຼາຍ ຜູ້ເປັນຄູ່ເປັນຄອງກັນ ຮັກກັນ ວ່າໝັ້ນນິລັນດອນກໍມີຫຼາຍ. ເຮົາຢ້ານວ່າ ອັນເຫັນບໍ່ ອັນຜູ້ລາງຄົນເນາະ ເພິ່ນກໍຊິມັກເວົ້າ ອັນສາວລາວຕົວະເອົາເງິນບ່າວໄທ ຈັ່ງຊັ້ນຈັ່ງຊີ້ ເຮົາວ່າຢ້ານລົບໄປແລ້ວ ຢ້ານເຮົາອັນ ມັນແບບໃດ ບໍ່ສົມຫວັງຫັ້ນນະ. ກໍຊິວ່າ ຢ້ານໄປຕົວະເອົາເງິນເພິ່ນຈັ່ງຊັ້ນຈັ່ງຊີ້ນະ. ສ່ວນຫຼາຍກໍແລກໆ ມັນກໍລົມກັນ ມັນກໍຮູ້ສຶກໂອເຄດອກເນາະ ແຕ່ລະຄົນກໍສ່ວນຫຼາຍກໍ ແຕ່ວ່າບັດໃຊ້ເວລາໄປຈັກໜ້ອຍແຫຼະ ບັດຢ່າຮ້າງກັນ ຫຼືວ່າບັດເລີກລາກັນແຫຼະ ມັນຊິໃຊ້ຄຳວ່າສາວລາວຕົວະເອົາເງິນບ່າວໄທຊີ້ນະ. ໂດຍ. ຕອນມັກຕອນໃຫ້ລະຄົນມາໃຫ້ຢູ່ ບັດບໍ່ສົມຫວັງ ແຕ່ວ່າເຮົາຢາກໄດ້ຂອງເພິ່ນແຫຼະ. ກະແທ້ຈິງເນາະ ມັນໂຕໃຫ້ດ້ວຍຄວາມພໍໃຈ ດ້ວຍຄວາມສະເໜ່ຫານະ. ແມ່ນເລີຍ. ເອົາໃຫ້ດ້ວຍຄວາມສະເໜ່ຫາ ແລະ ຮູ້ຢູ່ເດ້ວ່າມັນເປັນແບບໃດແບບໃດ. ຖ້າວ່າເຈົ້າພໍໃຈໃຫ້ແລ້ວນີ້ ບໍ່ຄວນເວົ້າເດ້ວ່າຕົວະ. ແມ່ນແຫຼະ. ເພາະວ່າເຮົາຍັງບໍ່ໄດ້ເປັນຜົວເປັນເມຍກັນເດ້. ໂດຍ. ໂຕນັ້ນນີ້ເລື່ອງຂອງອະນາຄົດເດ້ ເຮົາແນມບໍ່ເຫັນວ່າຕໍ່ໄປເຮົາຊິໄດ້ເລີກກັນບໍ່ ຫຼືບໍ່ເລີກ. ແມ່ນແຫຼະ. ໂຕນີ້ຕ້ອງວັດດວງເດ້ໂຕນີ້. ແມ່ນໆ. ພໍເລີກປຶບແຫຼະ ກໍສ່ວນຫຼາຍກໍມີແຕ່ວ່າ ສາວລາວຫຼອກບ່າວໄທຊີ້ນະ. ໂດຍ. ກໍຈັກໃຜຫຼອກໃຜແຫຼະ. ແມ່ນ. ຈັກໃຜຫຼອກໃຜແຫຼະພີ່ນ້ອງ. ກໍຖ້າວ່າເຮົາບໍ່ເຕັມໃຈໃຫ້ຫຼອກນີ້ ບໍ່ຕ້າເຊື່ອວ່າບໍ່ມີຜູ້ໃດຫຼອກໄດ້ງ່າຍປານໃດດອກ. ແມ່ນແຫຼະ. ທັງສົມມຸດວ່າອ້າຍນີ້ເປັນຜູ້ບ່າວເຖົ້າຊີ້ນະ 60-70 ແຫຼະ ເຮົາກໍຮູ້ສັງຂານເຈົ້າຂອງຢູ່ແລ້ວແມ່ນບໍ່? ແມ່ນແຫຼະ. ຄືເຈົ້ານີ້ເດັກນ້ອຍຊີ້ ເຈົ້ານີ້ 17-18 ປີ ອ້າຍບັດເຖົ້າ 70-80 ແຫຼະ ຕ້ອງຮູ້ແຫຼະ ຕ້ອງເຜື່ອໃຈໄວ້ແຫຼະຊີ້ນະ. ໂດຍ. ແຕ່ຊິມາຫາວ່າເຂົາຫຼອກຈັ່ງຊີ້ກໍບໍ່ໄດ້. ບໍ່ໄດ້ແລ້ວ ຄັນຜູ້ນັ້ນບໍ່ມີໃຈເຮົາກໍ ມັນເປັນໄປບໍ່ໄດ້ເນາະ. ກໍແມ່ນຢູ່ພີ່ນ້ອງເນາະ ວ່າມັນກໍຊ່ຳວ່າຫຼອກແລ້ວ ຊ່ຳບໍ່ມັກເຂົາ ແຕ່ທີແລກຄືບໍ່ເວົ້າໂລດວ່າບໍ່ມັກ ຈັ່ງຊັ້ນຊີ້ເຖົ້າ. ອ້າວ ຊັ້ນຊິວ່າລອງຄົບກັນເບິ່ງ. ແມ່ນ. ເອົາແບບເຮົາກໍບາງທີກໍຮູ້ສຶກດີຢູ່ ແຕ່ບັດພໍໄດ້ມາໃຊ້ຊີວິດນຳກັນ ມັນກໍ ມັນບໍ່ໂອເຄເນາະ. ເຂົ້າກັນເດ້ຊະ. ອັນນີ້ນະ ບ່າວຕ້າບໍ່ໄດ້ວ່າເຂົ້າຂ້າງທາງຝ່າຍໃດຝ່າຍໜຶ່ງເດີພີ່ນ້ອງ ອັນນີ້ຈາກຄວາມຄິດບ່າວຕ້າກໍເປັນຜູ້ຊາຍຊີ້ນະ ຄຳວ່າເຮົາຕ້ອງລອງຄົບກັນເບິ່ງນັ້ນ ເຂົາກໍຍັງບໍ່ໄດ້ໝັ້ນໃຈ 100% ເດ້ວ່າຊິເອົາກັບເຈົ້າຊີ້ນະ. ໂດຍ. ແຕ່ເຈົ້າຊິໄປ 100% ກັບເຂົາເຮັດຫຍັງ ແມ່ນບໍ່ ເລື່ອງເງິນເລື່ອງຄຳ. ແມ່ນແຫຼະ. ຖ້າເຈົ້າມີສະຕິພໍເນາະ ເຈົ້າກໍຄວນແບບ ກໍລົມກັນຄືເຂົາເຈົ້າວ່ານີ້ແຫຼະ ລົມກັນໄປເບິ່ງກ່ອນ. ລອງລົມເບິ່ງ. ໃຊ້ເວລາເບິ່ງກ່ອນ ປີ 2 ປີ ເຂົາຊິທົນໄດ້ບໍ່ ໂດຍທີ່ບໍ່ມີເງິນໃຫ້ຊີ້ນະ. ໂດຍ. ໃຫ້ຢູ່ເລັກໆນ້ອຍໆນີ້. ອ້າວ. ແມ່ນເລີຍ. ອັນນີ້ລົດເວົ້າວ່າ ເປີດໃຈລອງຄົບກັນ ກໍເອົາຈັກຄຳຈັກທອງ ມຸໃສ່ມຸໃສ່ ພໍບໍ່ສົມຫວັງແລ້ວສາວລາວຫຼອກບາດນີ້. ແມ່ນ ມັນກໍບໍ່ແມ່ນເນາະ. ມັນບໍ່ແມ່ນພີ່ນ້ອງເນາະ ເຂົາເຈົ້າກໍເວົ້າແຕ່ທີແລກຢູ່ ຊາວບ່າວຕ້າເບິ່ງໃນຄລິບເດີ ເຂົາເຈົ້າກໍຮັບໄດ້ຈັ່ງຊັ້ນຈັ່ງຊີ້ນະ ຮັບໄດ້ແຫຼະ ແນວຕອນໃໝ່ໆເອີຍ. ແມ່ນເລີຍ. ເອົ້າ ເວົ້າຫຼາຍດອກ ຈັກໜ້ອຍເພິ່ນຊິວ່າ ເອົ້າ ຄືເວົ້າເລື່ອງນີ້ນະ ເພິ່ນຊິດຣາມ່າອີກເນາະ. ໄດ້. ບາງຄົນເພິ່ນກໍຈິງໃຈນຳອີ່ຫຼີຢູ່ ແຕ່ ແມ່ນ ພໍເວລາມັນຜ່ານໄປ ບ່າວຕ້າເຊື່ອວ່າທຸກຄົນນະເດີ ຊິປ່ຽນໃຈຫັ້ນແຫຼະ. ບ່າວຕ້າເຊື່ອວ່າທຸກຄົນນະ ຖ້າໄດ້ຮັກໃຜລົມກັບໃຜ ກໍຢາກສ້າງຄອບສ້າງຄົວ ຢາກຮັກກັນຈົນເຖົ້າຈົນແກ່ແຫຼະ. ໂດຍ. ແຕ່ວ່າຖ້າມື້ໃດມື້ໜຶ່ງມັນໄປກັນບໍ່ໄດ້ແຫຼະ ມັນຕ້ອງໃຊ້ຄຳວ່າເລີກລາເດ້ ມັນກໍເປັນ ໂດຍ ເລື່ອງຂອງທຳມະຊາດ. ໂດຍ. ແມ່ນແຫຼະ. ຕອນເຮົາຮັກເຮົາກໍຮັກເນາະ. ແມ່ນ. ຕອນບໍ່ຮັກແລ້ວຊິໄປຜືນໄປລັງໄປມັດ ນີ້ມັນກໍບໍ່ໄດ້. ມັນກໍມີແບບສົມຫວັງແດ່ ແບບບໍ່ສົມຫວັງແດ່. ແຫຼະ ຕ້ອງເຂົ້າໃຈໄດ້ພີ່ນ້ອງເນາະ. ມີແຕ່ວ່າ ເອົ້າ ໃຜຊິໃຫ້ຄະແນນນ້ອງນ້ອຍເທົ່າໃດມື້ນີ້ພີ່ນ້ອງ? ລຸກຂຶ້ນນ້ອຍ ລຸກຂຶ້ນ ໃຫ້ເພິ່ນເບິ່ງກ່ອນ. ຜ່ານໄດ້ບໍ່ລູກໃພ້ນີ້ພີ່ນ້ອງເອີຍ? ເນາະ ກະເລື່ອງທີ່ວ່າມີເພິ່ນຢາກໄດ້ເປັນລູກໃພ້ລູກຫຍັງກໍມີອີ່ຫຼີໄດ໋ເນາະ ບໍ່ໄດ້ວ່າແຕ່ງເລື່ອງແຕ່ງລາວຂຶ້ນມາໄດ໋. ໂທມາລົມ ນະ ບ່າວຕ້າກໍບໍ່ໄດ້ເອົາຄລິບເຊາະຄລິບສຽງເພິ່ນນີ້ດອກ ບ່າວຕ້າກໍຖ່າຍຄລິບໄວ້ຢູ່ ແຕ່ກໍບໍ່ດອກເນາະ ແຕ່ວ່າບັດນ້ອງນ້ອຍເພິ່ນກໍໂທມາຫາຢູ່ເດ້. ໂດຍ. ແຕ່ມັນກໍເປັນເລື່ອງທຳມະຊາດ ບ່າວສາວທີ່ນະ ຖືວ່າພໍ່ແມ່ ໂອ້ ເຫັນຜູ້ນີ້ຖືກຊະຕາແທ້ ຖ້າໄດ້ເປັນລູກໃພ້ຄືຊິດີຈັ່ງຊັ້ນຈັ່ງຊີ້ນະ. ໂດຍ. ແຕ່ຄົນເຮົາຕ້ອງເບິ່ງກັນຍາວໆເດ້. ແມ່ນແຫຼະ ແມ່ນແຫຼະ. ບໍ່ແມ່ນຊິວ່າເຫັນຮູບລັກພາຍນອກ ຫຼືວ່າເຫັນໃນຈໍແລ້ວແບບຊິ ໂອ້ ມັນນີ້ນະ ມັນຕ້ອງ ຕ້ອງເບິ່ງກັນກ່ອນເນາະ ໄດ້ຢູ່ໄດ້ອາໄສນຳກັນ ໄດ້ເບິ່ງຕົວຈິງນະພີ່ນ້ອງເນາະ. ແຕ່ວ່າ ໂອ້ ເຫັນຄົນແລ້ວເອົາ ເຫັນເງົາແລ້ວຄຸບ ແລ້ວບັດຜິດຫວັງມາແລ້ວ ເວົ້າກັນແລ້ວບາດ. ແມ່ນແຫຼະ. ບໍ່ໄດ້ ແຕ່ຂະໜາດເບິ່ງກັນຢູ່ແທ້ໆ ຍັງມີຜິດກັນເນາະ ແນວມັນແຫຼະ. ໄປມາເປັນແນວຫຼິ້ນລະບາດນີ້ເນາະ. ກະເຄີຍຢູ່ບໍ່ ແບບວ່າລະຜົມລະຫຍັງ ແບບມັກລະຜົມ ຫຼືວ່າມັກມັດຜົມອະ? ມັດ. ມັດບໍ່? ມັກມັດ. ຖ້າເຮົາຢູ່ຜູ້ດຽວນີ້ ເຮົາຊິແຕ່ງໂຕ ແຕ່ງໂຕຖ່າຍຄລິບຖ່າຍຫຍັງນະ. ແຕ່ງ ເພາະວ່າຫຼາຍຄົນລະບໍ່ກ້າ. ເປັນຈັ່ງໃດ ແບບບໍ່ມີຄວາມໝັ້ນໃຈບໍ່? ມັນອາຍ ອາຍ. ອາຍຫຍັງ? ທຳມະດາຄົນເຮົາແຮງມີຄົນຫຼາຍ ແຮງຢາກເຮັດໃຫ້ມັນງາມໆ ແມ່ນບໍ່? ເຮົາບໍ່ກ້າລະ. ມື້ໜ້າທາຂີ້ມົງໝອກມາຊັ້ນເນາະ ເນາະ. ກໍຢູ່ຜູ້ດຽວລະ ແຕ່ງໜ້າ ຂີດໜ້າ ຂີດຕາ ຂີດ ມື້ນີ້ກໍມີສີຕາ. ໂອ້ ລາງມື້ກໍສົບແດງຜູ້ເວີມາຢູ່ເດ້ ຢ້ານຖ່າຍໝາກຕິກຕັອກຢູ່ເຮືອນນັ້ນເນາະ. ມື້ນີ້ໄດ້ຊ່ວຍນາຢູ່ມື້ນີ້. ມື້ນີ້ໄດ້ ວານນີ້ບໍ່ຊ່ວຍວານນີ້. ແຕ່ວ່າເສື້ອຈັກມື້ແລ້ວເສື້ອ? ໂອ້ຍ ເສື້ອນີ້ບໍ່ໄດ້ ວານນີ້ສີຂາວ. ບໍ່ ໂຕນັ້ນ ໂອ້ ເສື້ອນີ້ສອງມື້ແລ້ວ. ສອງມື້ແລ້ວ. ມັນຍັງບໍ່ແຫ້ງເດ້ ຊັກນະ ກໍ ຢູ່ບໍ່ກ້ານຸ່ງເສື້ອແຂນຍາວເລີຍ ຢ້ານມັນເນົ່າຢູ່. ປ້າ ມື້ແລງມື້ຍັງຊິຊັກອີກ. ບ່າວຕ້ານີ້ ມື້ວານນີ້ເນົ່າໄປເລີຍ. ຍອມຮັບວ່າບໍ່ໄດ້ນຸ່ງແບບມື້ລະໂຕເດີ ສົ້ງນີ້ ສົ້ງນີ້ລາງເທື່ອກໍສອງມື້ ຊ່ຳເສື້ອນີ້ມື້ລະໂຕຢູ່ ຊ່ຳສົ້ງນີ້ລາງເທື່ອມັນບໍ່ເປື້ອນແຮງກໍໃສ່ອີກໄດ໋ ສົ້ງນີ້. ໂດຍ. ຊ່ຳເສື້ອນີ້ບໍ່ໄດ້ ເສື້ອມັນກິນເຫື່ອກິນໄຄເຮົາ. ແມ່ນເລີຍ. ມັນນີ້ເບິດ ຈົນແຕ່ສີ່ມື້ ມື້ແລງ ມັນບໍ່ແຫ້ງເດ້ ມັນບໍ່ແດດ. ເຮົາບໍ່ມີເຄື່ອງອັນນັ້ນນຳໝໍເນາະ. ເລືອກເອົາຂອງພາຍຜິວນີ້ແຫຼະ ເຮັດໄດ້ຊະ. ໂອ້ຍ ຊຸດນ້ຳ ຊຸດຈອຍແກ້ວນີ້ແຫຼະ. ກໍຄືເກົ່າ ບໍ່ໄດ້ຊັກ ມັນກໍຄິວລະ. ໃສ່ເກົ່າເນາະ. ຂະໜົມຍັງເອົາໄປຢູ່. ອ່ະ ພີ່ນ້ອງເອີຍເນາະ ກ່ອນຊິຈົບຄລິບ ຊິຖາມນ້ອງນ້ອຍເພິ່ນແບບຈິງຈັງອີກເທື່ອໜຶ່ງກ່ອນ. ໂດຍ. ຄືສົມມຸດນະ ຄືສົມມຸດວ່າເພິ່ນມາແບບຄືເພິ່ນເວົ້າອີ່ຫຼີນີ້ ເພິ່ນຢາກມາເຫັນເຈົ້າເດ້ແມ່ນບໍ່? ເພິ່ນເວົ້າເນາະ ເພິ່ນຢາກມາຫຼິ້ນມາຢ້ຽມເດ້. ຖ້າມາແລ້ວນີ້ ຈຳວ່າແບບຖືກຊະຕາແດ່ ຖ້າເພິ່ນລົມຈິງຈັງນີ້ ກໍຊິກ້າຄົບເອົາກັບເພິ່ນຢູ່ບໍ່ເນາະ ຄົນໄທເດ້? ເຮົາກໍຍັງບໍ່ຮູ້ ເຮົາຍັງບໍ່ເຫັນຕົວຈິງນະ ເຮົາກໍເວົ້າໃຫ້ບໍ່ໄດ້. ມີ ສ່ວນຫຼາຍມີແຕ່ແມ່ເພິ່ນບໍ່ແຊັດມາ? ແມ່ ແລ້ວກໍເພິ່ນຕອນນັ້ນກໍແຊັດມາຢູ່ ແຕ່ເຮົາແບບ ເຮົາບໍ່ໄດ້ສູ້ແຊັດນຳເພິ່ນນະ ແຕ່ວ່າມັນບໍ່ເຫັນເລີຍນີ້ ເຮົາກໍເວົ້າໃຫ້ບໍ່ໄດ້ນີ້ກະ ໜ້ອຍເວົ້າໄປຫຼາຍແບບ ເພິ່ນເຫັນຕົວຈິງເອງກ່ອນ. ແມ່ນ. ເຮົາກໍຍັງບໍ່ຮູ້ນິໄສໃຈຄໍກັນຫັ້ນນະ. ອັນນີ້ບໍ່ໄດ້ສົ່ງເສີມ ຫຼືວ່າບໍ່ໄດ້ຊັບພອດວ່າໃຫ້ເອົາລູກເອົາຜົວເດີພີ່ນ້ອງ ແຕ່ວ່າຖາມເບິ່ງ ເພາະວ່າເພິ່ນແຊັດມາອີ່ຫຼີນະ. ໂດຍ ໂດຍ. ເພາະວ່າເພິ່ນເວົ້າຖ້າມີໂອກາດຢາກມາເດ້. ມາກະຊິເປັນຫຍັງ ໂດຍ ມາຫາມາເບິ່ງຊື່ໆ ບໍ່ໄດ້ນະ. ເພິ່ນວ່າຢາກປະມູນທີ່ນີ້ເຮັດຣີສອດວ່າຊັ້ນເນາະ. ຄ່າດອງກໍຈ່າຍບໍ່ອັ້ນວ່າຊັ້ນ. ຫຍັງກໍແລ້ວແຕ່ດອກ ມັນເປັນເລື່ອງຂອງອະນາຄົດພີ່ນ້ອງ. ເຮັດຈັ່ງໃດກໍເວົ້າຫຼິ້ນເວົ້າຫົວກັນດອກພີ່ນ້ອງເນາະ. ຖ້າແມ່ນຄູ່ແມ່ນຄອງກັນນະ ມັນບໍ່ຍາກດອກພີ່ນ້ອງ. ໄກສ່ຳໃດແຕ່ພຸ້ນ ແຕ່ປະເທດອິນ ເນາະ ແຕ່ປະເທດອິນເດຍກໍຍັງກ່ຽວມານະ. ທຳໄມບໍ່ໄດ້ຄູ່ກັນ? ອິນເດຍພຸ້ນນະ. ເບິ່ງແລ້ວສະເປັກອິນເດຍແລ້ວ ກ່ຽວໄປໄປອິນເດຍ ປະເທດອັນຂະໝອກຂະເໝນກະ ບໍ່ ປະເທດຂະເໝນເນາະ. ນັ້ນກໍແມ່ນຄູ່ກັນ. ເອົາ ນັ້ນແຫຼະພີ່ນ້ອງເອີຍ ເພາະວ່ານີ້ມັນກໍຄ່ຳແລ້ວນັ້ນ ມັນຍາວແລ້ວ ບໍ່ຕ້າທີ່ກໍຊິໄດ້ກັບກ່ອນ ເພາະວ່າຄືຊິໄປຢູ່ຄ່ຳນະ. ວ່າຟ້າຝົນຊົນລະທານ ໂອ້ ຕົກຢູ່ຢຸດບໍ່ຢ່ອນນີ້ ພວກຝົນກໍຢຸດນີ້ ເຫັນນ້ອງນ້ອຍເພິ່ນຢາກຍ່າງເຂົ້າເມືອບ້ານເມືອຊ່ອງ. ໂດຍ. ເນາະ ໄປ ແນວນັ້ນແຫຼະນ້ອຍ. ເອົ້າ ໂດຍ ສະບາຍດີເນາະ. ໂດຍ ໂດຍ ບາຍບາຍພີ່ນ້ອງເນາະ. ໂອເຄ.